ສູນສຸຂະພາບແມ່ ແລະ ເດັກ, ສູນສະຖິຕິ ແລະ ຂ່າວສານການແພດ ກະຊວງສາທາລະນະສຸກ ແລະ ອົງການສາກົນບໍລິການປະຊາຊົນ ຫຼື PHI ພາຍໃຕ້ໂຄງການເພີ່ມທະວີການຕິດຕາມການສັກວັກຊີນກັນພະຍາດໃຫ້ແກ່ເດັກອາຍຸ 0 ຫາ 2 ປີ ທີ່ມີຄວາມຫຍຸ້ງຍາກຢູ່ເຂດເທດສະບານ, ຊຸມຊົນຫ່າງໄກສອກຫຼີກ, ໂດຍເອົາກຸ່ມເປົ້າໝາຍເປັນສູນກາງທີ່ແຂວງສະຫວັນນະເຂດ ແລະ ແຂວງຊຽງຂວາງ, ເຊິ່ງສະໜັບສະໜູນໂດຍອົງການກາວີ. ວຽກງານການກັນພະຍາດແມ່ນໜຶ່ງໃນວຽກງານບຸລິມະສິດໃນການສົ່ງເສີມສຸຂະພາບຂອງແມ່ ແລະ ເດັກ. ໂຄງການສັກຢາກັນພະຍາດແຫ່ງຊາດ ເປັນຜູ້ຂັບເຄື່ອນວຽກງານກັນພະຍາດ ຮ່ວມກັບທັງຄູ່ຮ່ວມງານ ແລະ ຄູ່ຮ່ວມພັດທະນາຫຼາຍໆພາກສ່ວນ ກໍໄດ້ມີຄວາມພະຍາຍາມໃນການສົ່ງເສີມການເພີ່ມທະວີການເຂົ້າເຖິງຂໍ້ມູນຂ່າວສານ ແລະ ອັດຕາການຮັບວັກຊີນກັນພະຍາດໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ເຊິ່ງກໍຍັງຕ້ອງໄດ້ສືບຕໍ່ຜັນຂະຫຍາຍເພີ່ມຕື່ມ ເພື່ອໃຫ້ເດັກນ້ອຍທຸກຄົນໄດ້ເຂົ້າເຖິງການຮັບວັກຊີນໃຫ້ຫຼາຍຂຶ້ນ. ຈາກຂໍ້ມູນຂອງກະຊວງສາທາລະນະສຸກເຫັນວ່າ ອັດຕາການຮັບວັກຊີນປ້ອງກັນພະຍາດວັນນະໂລກ ຫຼື BCG, ວັກຊີນປ້ອງກັນພະຍາດເຍື່ອຫຸ້ມສະໝອງອັກເສບ ແລະ ອື່ນໆ ໃນໄຕມາດທຳອິດຂອງປີ 2024 ແມ່ນຕ່ຳກວ່າໃນປີ 2023. ຄວາມບໍ່ສະໝ່ຳສະເໝີກັນຂອງອັດຕາການປົກຄຸມການຮັບວັກຊີນປ້ອງກັນພະຍາດ ກໍເຮັດໃຫ້ເກີດມີສິ່ງທ້າທາຍຫຼາຍຢ່າງ ເຊັ່ນ ມີເຖິງ 19% ຂອງເດັກນ້ອຍໃນເຂດຊົນນະບົດຫ່າງໄກສອກຫຼີກ ແລະ 10% ຂອງເດັກນ້ອຍໃນຕົວເມືອງບໍ່ໄດ້ຮັບວັກຊີນປ້ອງກັນພະຍາດ. ການໃຫ້ວັກຊີນກັນພະຍາດໃນປັດຈຸບັນນີ້ຢູ່ ສປປ ລາວ ຂອງພວກເຮົາ, ລັດຖະບານໄດ້ນຳເອົາມານຳໃຊ້ໃຫ້ແກ່ແມ່ຍິງ ແລະ ເດັກນ້ອຍ 14 ຊະນິດ, ເຊິ່ງເປັນວັກຊີນທີ່ມີຄວາມປອດໄພສູງ ແລະ ໄດ້ຮັບຮອງຈາກອົງການອະນາໄມໂລກເນາະ. ວຽກງານໃຫ້ວັກຊີນກັນພະຍາດກໍເປັນວຽກງານໜຶ່ງທີ່ນອນຢູ່ໃນ 11 ຕົວຊີ້ບອກທີ່ທາງສະພາເພິ່ນຮັບຮອງເນາະ. ໃນໄລຍະຜ່ານມາ, ອັດຕາປົກຄຸມການໃຫ້ວັກຊີນກັນພະຍາດ, ໂດຍສະເພາະໃນປີ 2024 ພວກເຮົາບໍ່ສາມາດບັນລຸໄດ້ຕາມເປົ້າໝາຍທີ່ເຮົາໄດ້ກຳນົດໄວ້ເນາະ. ຖ້າວ່າອັດຕາປົກຄຸມການໃຫ້ວັກຊີນກັນພະຍາດບັນລຸເຖິງ 95% ເນາະ, ເຮົາສາມາດປ້ອງກັນການລະບາດຂອງພະຍາດທີ່ປ້ອງກັນໂດຍການໃຫ້ວັກຊີນກັນພະຍາດ ແລະ ກໍຈະເຮັດໃຫ້ອັດຕາການເຈັບປ່ວຍ ແລະ ການເສຍຊີວິດໜ້ອຍລົງເນາະ. ສະນັ້ນ ຖ້າຢາກໃຫ້ຫຼຸດຜ່ອນການລະບາດ ຫຼື ຈຳກັດການລະບາດ, ສະນັ້ນ ພວກເຮົາຕ້ອງໄດ້ໃຫ້ວັກຊີນກັນພະຍາດແກ່ເດັກນ້ອຍ ແລະ ກຸ່ມເປົ້າໝາຍຕ້ອງເກີນ 95% ຂຶ້ນໄປ. ວຽກງານໃຫ້ວັກຊີນກັນພະຍາດນີ້ເນາະ, ນອກຈາກຈະເຮັດໃຫ້ການລະບາດຫຼຸດລົງແລ້ວ, ກໍຍັງສາມາດກຳຈັດການເຈັບປ່ວຍ ຫຼືວ່າຫຼຸດຜ່ອນການເສຍຊີວິດໄດ້. ເຖິງຈະມີການເຈັບປ່ວຍ ກໍເຈັບປ່ວຍແບບເບົາບາງເນາະ. ການສຶກສາການອອກແບບເຄື່ອງມືສື່ສານ ແລະ ອຸປະກອນສື່ໂຄສະນາໃຫ້ສຸຂະສຶກສາ ເຊັ່ນ ຮູບພາບ, ຄລິບສຽງ ແລະ ວິດີໂອເລື່ອງສັ້ນ, ເຊິ່ງເປັນຂີດໝາຍຫຼັກໃນການສ້າງຄວາມເຂັ້ມແຂງໃຫ້ແກ່ແພດໝໍ, ອາສາສະໝັກຂັ້ນບ້ານ ແລະ ເພີ່ມຄວາມຮູ້ຄວາມເຂົ້າໃຈໃຫ້ແກ່ຊຸມຊົນຕໍ່ກັບວັກຊີນ, ປຸກລະດົມໃຫ້ຊຸມຊົນເປັນເຈົ້າການພາເດັກນ້ອຍມາຮັບວັກຊີນຕາມຄຳແນະນຳຂອງແພດໝໍ. ພວກເຮົາຜະລິດຂຶ້ນມາດັ່ງກ່າວນີ້ ບໍ່ວ່າຈະເປັນທາງໂປສເຕີ, ເປັນສື່ສິ່ງພິມ, ເປັນສື່ທາງວິທະຍຸ ແລະ ເປັນສື່ທາງໂທລະພາບເນາະ. ສະນັ້ນ ພວກເຮົາກໍຫວັງເປັນຢ່າງຍິ່ງວ່າ ໃນເວລາທີ່ສື່ດັ່ງກ່າວນີ້ໄດ້ຖືກນຳໃຊ້ໄປແລ້ວນີ້ ຈະສ້າງຄວາມເຂົ້າໃຈໃຫ້ປະຊາຊົນຕໍ່ກັບວຽກງານວັກຊີນນີ້ຫຼາຍຂຶ້ນ, ຈະສ້າງຄວາມເຊື່ອໝັ້ນໃຫ້ປະຊາຊົນມີຕໍ່ການຮັບວັກຊີນນີ້ຫຼາຍຂຶ້ນ ເພື່ອເຮັດແນວໃດໃຫ້ເຂົາເຈົ້າສາມາດຕັດສິນໃຈນຳເອົາລູກຫຼານເຂົາເຈົ້າມາຮັບວັກຊີນ. ຊຶ່ງບັນຫາຫຼັກໆກໍໝາຍຄວາມວ່າ ການຮັບວັກຊີນນີ້ແມ່ນມາຫຼາຍເທື່ອ ແລ້ວກະການຮັບວັກຊີນແຕ່ລະເທື່ອແລ້ວແມ່ນລູກເຂົາເຈົ້າເຈັບ, ລູກເຂົາເຈົ້າໄຂ້. ສະນັ້ນ ຢູ່ໃນສື່ດັ່ງກ່າວນີ້ ພວກເຮົາກໍໄດ້ແນະນຳວິທີແກ້ໄຂບັນຫານີ້ເຊັ່ນດຽວກັນເນາະ ແລະ ລວມທັງການສະໜັບສະໜູນຂອງທາງຄອບຄົວ, ຍາດຕິພີ່ນ້ອງ ຫຼືວ່າຄົນອ້ອມຂ້າງ ເຮັດແນວໃດໃຫ້ຊຸກຍູ້ພໍ່ແມ່ ຫຼືວ່າຜູ້ດູແລເດັກຫັ້ນ ຕ້ອງໄດ້ເອົາລູກເຂົາເຈົ້າມາຮັບວັກຊີນໃຫ້ຄົບຕາມຕາຕະລາງສັກວັກຊີນ. ພວກເຮົາເຫັນໄດ້ເຖິງຄວາມສຳຄັນເລື່ອງການສ້າງຄວາມເຂັ້ມແຂງໃຫ້ຊຸມຊົນ, ການມີສ່ວນຮ່ວມນຳຊຸມຊົນ, ອຳນາດການປົກຄອງທຸກຂັ້ນ ນັບຕັ້ງແຕ່ສູນກາງຮອດທ້ອງຖິ່ນ, ເຊິ່ງວ່າການສ້າງເພີ່ມຄວາມຮູ້, ສຸຂະສຶກສາ, ຂ່າວສານ, ການເຂົ້າເຖິງຄວາມຮູ້ຕ່າງໆ, ໂດຍສະເພາະແມ່ນຄ ຄວາມຮູ້ ແລະ ຄວາມເຂົ້າໃຈຕໍ່ກັບພາລູກຫຼານມາຮັບວັກຊີນແມ່ນມີຄວາມຈຳເປັນຫຼາຍ. ເຮົາຈະເຮັດແນວໃດເພື່ອເຮັດໃຫ້ບັນລຸເປົ້າໝາຍ? ນັ້ນໝາຍຄວາມວ່າເຮົາໄດ້ຊ່ວຍອອກແບບເຄື່ອງມືສຸຂະສຶກສາໃຫ້ເປັນພາສາຊົນເຜົ່ານຳ ເພື່ອເຮັດໃຫ້ທາງທີມຊົນເຜົ່າປະຊາຊົນສາມາດເຂົ້າໃຈຂໍ້ມູນຂ່າວສານ ແລະ ສ້າງຄວາມເຂັ້ມແຂງໃຫ້ຊຸມຊົນ, ໃຫ້ກັບ ອສບ ແພດໝໍຕ່າງໆ ເພື່ອສາມາດນຳໃຊ້ເຄື່ອງມືຕ່າງໆ ໃນການເຂົ້າເຖິງຊຸມຊົນ. ສຸດທ້າຍແມ່ນເພື່ອເພີ່ມຄວາມຮູ້ຄວາມເຂົ້າໃຈ ແລະ ເພີ່ມການຮັບອັດຕາສັກວັກຊີນໃນຊຸມຊົນ. ພວກເຮົາມີຄວາມພູມໃຈທີ່ເຮົາໄດ້ສະໜັບສະໜູນວຽກດັ່ງກ່າວເຈົ້າ. ການຮັບວັກຊີນບໍ່ພຽງແຕ່ເປັນການປົກປ້ອງເດັກນ້ອຍເທົ່ານັ້ນ, ແຕ່ຍັງເປັນການປົກປ້ອງທັງສັງຄົມ ເພື່ອອະນາຄົດທີ່ໝັ້ນຄົງ ແລະ ປອດໄພ. ດັ່ງນັ້ນ, ທາງໜ່ວຍງານຮັບຜິດຊອບຈຶ່ງຂໍຮຽກຮ້ອງໃຫ້ສັງຄົມ, ຜູ້ປົກຄອງ ຈົ່ງຊ່ວຍກັນໃນການມີສ່ວນຮ່ວມ ນຳເອົາລູກຫຼານຂອງທ່ານ ນັບຕັ້ງແຕ່ມື້ເກີດໄປຈົນຮອດອາຍຸ 2 ປີ ໃຫ້ໄດ້ຮັບວັກຊີນຄົບຕາມກຳນົດທີ່ວາງໄວ້.